ຈົ້າ ສະບາຍດີບັນດາທ່ານ, ພົບກັບຫ້ອງຮຽນສິ່ງແວດລ້ອມຂອງເຮົາອີກເຊັ່ນເຄີຍ. ມື້ນີ້ກົງກັບວັນພະຫັດທີ 21 ເດືອນພະຈິກ ປີ 2019. ໃນມື້ນີ້ນີ້ ຂ້າພະເຈົ້າຈະນຳພາບັນດາທ່ານໄປຕິດຕາມຮັບຊົມການນຳໃຊ້ນ້ຳໝັກຈຸລິນຊີສັງເຄາະແສງຂອງນັກສຶກສາຄະນະວິຊາສິ່ງແວດລ້ອມ ພາກວິຊາວິທະຍາສາດ ປີທີ 2 ເຂົາເຈົ້າຈະນຳໃຊ້ແນວໃດນັ້ນ ພວກເຮົາໄປຕິດຕາມຊົມພ້ອມໆກັນເລີຍ. ເປັນໜອງສະທຳມະຊາດເນາະ ເນາະ. ນ້ຳໃຊ້ນ້ຳໜອງເຮົາເອງເນາະ ໃນການຫົດ ຖືວ່າໜອງໃຫຍ່ເຕີບ ທຳມະຊາດເນາະ. ສະບາຍດີ. ນ້ອງເອງມີຊື່ວ່ານາງ ສິນຕະນາ ດວງສີວັນ. ນ້ອງເອງມີຊື່ວ່ານາງ ອົນທິບ ວັນມີໄຊ. ມື້ນີ້ພວກເຮົາທັງສອງຈະມາແນະນຳວິທີການນຳໃຊ້ຈຸລິນຊີສັງເຄາະແສງ ເພື່ອເປັນຜົນປະໂຫຍດຕໍ່ພືດ ແລະ ເໝາະສົມກັບພືດແນວໃດ. ເຊິ່ງການນຳໃຊ້ຈຸລິນຊີສັງເຄາະແສງນັ້ນ ມັນຈະບໍ່ໄດ້ກຳນົດຢ່າງຕາຍຕົວ, ຂຶ້ນກັບພື້ນທີ່ຂອງດິນທີ່ເຮົາຈະນຳມາທົດສອບ ຫຼື ນຳມາທົດລອງ. ຖ້າເປັນພືດຜັກສວນຄົວ ຫຼື ພືດຮາກສັ້ນ, ພວກເຮົາຈະນຳໃຊ້ນ້ຳໝັກຈຸລິນຊີປະມານເຄິ່ງຕຸກຕໍ່ນ້ຳ 5 ລິດ. ຖ້າເປັນຕົ້ນກ້ວຍ ຫຼື ຕົ້ນມ່ວງ ມີຄວາມຍາວປະມານ 1 ຫາ 3 ແມັດ, ແມ່ນເຮົາຈະໄດ້ນຳໃຊ້ນ້ຳຈຸລິນຊີນີ້ 1 ຕຸກຕໍ່ນ້ຳ 10 ລິດ. ຖ້າວ່າເປັນຕົ້ນໄມ້ຢືນຕົ້ນ ຫຼື ຕົ້ນໄມ້ຂະໜາດໃຫຍ່, ພວກເຮົາຈະນຳໃຊ້ນ້ຳໝັກຈຸລິນຊີປະມານ 1 ຕຸກຫາ 2 ຕຸກຕໍ່ນ້ຳ 10 ລິດ. ເຊິ່ງມື້ນີ້ພວກເຮົາຈະນຳເອົາຜັກຂະແຍງມາທົດລອງໃນການນຳໃຊ້ນ້ຳໝັກຈຸລິນຊີ. ເຊິ່ງໃນການທົດລອງນັ້ນ ພວກເຮົາຈະນຳໃຊ້ນ້ຳໝັກຈຸລິນຊີເຄິ່ງຕຸກຕໍ່ນ້ຳ 5 ລິດ ຫຼື 10 ລິດ. ເມື່ອພວກເຮົານຳເອົາຈຸລິນຊີສັງເຄາະແສງໃສ່ນ້ຳທີ່ພວກເຮົາກຽມໄວ້ແລ້ວ, ພວກເຮົາກໍຈະຄົນ ຫຼື ສັ່ນໃຫ້ມັນເຂົ້າກັນເສຍກ່ອນ. ຫຼັງຈາກນັ້ນພວກເຮົາຈຶ່ງນຳເອົານ້ຳໝັກຈຸລິນຊີທີ່ພວກເຮົາປົນຮຽບຮ້ອຍແລ້ວ ໄປຫົດຜັກຂະແຍງທີ່ພວກເຮົາກຽມໄວ້. ໄປ ເຮົາໄປຫົດກັນເລີຍ. ເຮົາກໍຈະຫົດໃຫ້ມັນທົ່ວເຖິງ. ແລະ ສຳລັບຄລິບໃນມື້ນີ້ແມ່ນຈົບລົງພຽງເທົ່ານີ້. ພາຍໃນ 2 ອາທິດ ແມ່ນພວກເຮົາຈະມາອັບເດດໃຫ້ທຸກທ່ານເບິ່ງ ເພື່ອວ່າຈະເປັນຈັ່ງໃດນັ້ນ. ຂໍຂອບໃຈ. ບາຍບາຍ.